ໃນວັນທີ 27 ພຶດສະພາ 2026 ນີ້, ສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມການກໍ່ສ້າງໂຄງການຮ່ວມມືພັດທະນາບໍລິເວນຊາຍແດນລາວ-ຫວຽດນາມ ຢູ່ກຸ່ມບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນ. ມີສະຫາຍພັນເອກ ໂງ່ ກວາງຫວຽດ ຮອງຜູ້ອຳນວຍການໃຫຍ່ບໍລິສັດໂກເອໂກ ກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ, ມີຄະນະພັກແຂວງ, ຄະນະພັກເມືອງ, ບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ຍັງໄດ້ຮັບຟັງການລາຍງານກໍ່ສ້າງໂຄງການໃນຄັ້ງນີ້ວ່າ ໂດຍປະຕິບັດຕາມແຜນການຂອງສອງລັດຖະບານ ໃນການພັດທະນາເສດຖະກິດສັງຄົມ, ປັບປຸງພື້ນຖານໂຄງລ່າງ ແລະ ພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ ໃຫ້ໄດ້ຮັບການພັດທະນາຂຶ້ນໄປເລື້ອຍໆ. ສຳລັບໂຄງການຮ່ວມມືກໍ່ສ້າງກຸ່ມບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນ ໂດຍໄດ້ສຸມໃສ່ປັບປຸງພື້ນຖານໂຄງລ່າງທີ່ສຳຄັນຂອງກຸ່ມບ້ານ ເປັນຕົ້ນແມ່ນ ລະບົບເສັ້ນທາງຄົມມະນາຄົມ, ສາທາລະນະສຸກ, ວຽກງານການສຶກສາ, ລະບົບໄຟຟ້າ, ລະບົບນ້ຳລິນຊົມໃຊ້ ແລະ ໂຄງການສົ່ງເສີມກະສິກຳການຜະລິດ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ດີຂຶ້ນ, ໂດຍຕິດພັນກັບວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃນຍຸກສະໄໝແຫ່ງການພັດທະນາ, ເຊິ່ງແມ່ນວຽກງານຍຸດທະສາດໜຶ່ງທີ່ສຳຄັນ ແລະ ຍາວນານຂອງພັກ ແລະ ລັດຂອງປະເທດລາວ-ຫວຽດນາມ. ປັດຈຸບັນໄດ້ນຳເຂົ້າເຄື່ອງກົນຈັກໜັກ ແລະ ອຸປະກອນຕ່າງໆ, ສາມາດຮັບປະກັນໃນການກໍ່ສ້າງໄດ້ 50 ສ່ວນຮ້ອຍ. ພ້ອມນີ້ບັນດາອະນຸກຳມະການຄະນະຮັບຜິດຊອບ ກໍໄດ້ພ້ອມກັນປະກອບຄຳຄິດເຫັນກ່ຽວກັບໂຄງການກໍ່ສ້າງກຸ່ມບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນ ບົນພື້ນຖານແມ່ນເປັນເອກະພາບກັນໃນບັນດາກິດຈະການກໍ່ສ້າງທີ່ສຳຄັນ ເພື່ອໃຫ້ສຳເລັດຕາມແຜນການ ແລະ ເວລາທີ່ໄດ້ກຳນົດໄວ້. ໂອກາດນີ້ ສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ກໍໄດ້ໃຫ້ທິດຊີ້ນຳ ແລະ ເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນ ສະເໜີໃຫ້ທັງສອງຝ່າຍລາວ-ຫວຽດນາມ ສືບຕໍ່ປະສານງານໃຫ້ມີຄວາມເອກະພາບ, ການພົວພັນປະສານງານລະຫວ່າງອຳນາດການປົກຄອງຂັ້ນບ້ານ ແລະ ກຸ່ມບ້ານ ຕະຫຼອດຮອດອົງການຈັດຕັ້ງຕ່າງໆ, ພໍ່ແມ່ປະຊາຊົນບັນດາບ້ານຈົ່ງພ້ອມກັນໃຫ້ມີສ່ວນຮ່ວມ ແລະ ໃຫ້ການຮ່ວມມືກັບບັນດາບໍລິສັດທີ່ລົງເຄື່ອນໄຫວບຸກເບີກພື້ນທີ່ຕ່າງໆ ເພື່ອກໍ່ສ້າງໃຫ້ກຸ່ມບ້ານດັ່ງກ່າວໃຫ້ກາຍເປັນກຸ່ມບ້ານພັດທະນາໃນຕໍ່ໜ້າ ແລະ ເພື່ອເຮັດໃຫ້ວຽກງານບຸກທະລຸດ້ານຕ່າງໆໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ພ້ອມນີ້ ສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມຄະນະ ມອບຂອງຂວັນຈຳນວນໜຶ່ງໃຫ້ບັນດາອ້າຍນ້ອງກອງຮ້ອຍທະຫານຊາຍແດນ ແລະ ອຳນາດການປົກຄອງກຸ່ມບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນຕື່ມອີກ.